ສະບາຍດີຕອນເຊົ້າໆເດີພໍ່ແມ່ພີ່ນ້ອງເນາະ. ກະບ່າວບ້າງກະໄດ້ມານອນຢູ່ໂຮງໝໍມື້ຄືນນີ້ເນາະ ກໍຄືພໍ່ເຖົ້າເພິ່ນໄດ້ເຂົ້າໂຮງໝໍພີ່ນ້ອງ ກໍຄືພໍ່ບ່າວນົງນັ້ນແຫຼະເນາະ ເປັນພໍ່ເຖົ້າຂອງບ່າວບ້າງເອງ. ກະໄດ້ພາກັນມາຕັ້ງແຕ່ມື້ວານນີ້ເນາະ ແລ້ວກະຊິພາເຮົາໄປຖາມອາການເພິ່ນເນາະ ໃນຕອນເຊົ້າວ່າໄຄແດ່ບໍ່ ອາການເປັນຈັ່ງໃດ ແລ້ວກະເພິ່ນຊິໃຫ້ກັບບໍ່ມື້ນີ້ ເພາະວ່າມື້ວານນີ້ເພິ່ນກະໄດ້ໃສ່ນ້ຳເກືອໜຶ່ງຖົງເນາະ ແລ້ວກະສັກຢາອີ່ຫຍັງນີ້ແຫຼະ. ອາການເພິ່ນກະຄືເຈັບທ້ອງພໍ່ແມ່ພີ່ນ້ອງ ຜູ້ເຖົ້າເນາະ ຜູ້ເຖົ້າ ແລ້ວກະເມື່ອຍແດ່ເນາະ ໃສ່ນ້ຳເກືອເນາະ. ໄປ ເຮົາໄປເບິ່ງນຳກັນທຸກຄົນ. ເປັນໂຮງໝໍເມືອງເນາະ ກໍຄືເພິ່ນຊິໄດ້ກັບບໍ່ ຫຼືວ່າຈັ່ງໃດ ກະລໍເບິ່ງຜົນນຳກັນອີກທຸກຄົນ. ບ່າວບ້າງກໍຂີ່ຊາເລັ້ງມາມື້ຄືນນີ້ ຄົນເຈັບຄົນໄຂ້ກໍຫຼາຍເດ້ທຸກຄົນ. ພໍ່ເຖົ້າກໍໜ້າຈະໄຄແດ່ເນາະ. ອາການກະໄຄໆແດ່ແລ້ວຕອນນີ້. ມື້ຄືນນີ້ກໍພໍ່ເຖົ້ານອນຫຼັບສະບາຍຢູ່ທຸກຄົນ. ຄົນໄຂ້ກໍຫຼາຍເດ້ມາເນາະ. ມື້ນີ້ຊິໄດ້ອອກຢູ່ບໍ່ແມ່ເຖົ້າ? ຊິໄດ້ອອກຢູ່ບໍ່ມື້ນີ້? ພໍ່ເຖົ້າກໍໄຄແດ່ ໄຄຂຶ້ນຫຼາຍແມ່ນບໍ່? ເຂົ້າກໍກິນຢູ່ເນາະ ຕອນແລງວານນີ້ກໍກິນຢູ່. ກິນເຂົ້າແລ້ວເພິ່ນກໍເອົາຢາໃຫ້ກິນທຸກຄົນ ກໍຄືຢາດີກະເພາະເນາະ. ນີ້ຢາ ເຂົ້າກໍກິນຫຼາຍຢູ່ທຸກຄົນເລີຍເນາະ. ຜູ້ເຖົ້າທຸກຄົນເລີຍ. ກໍມີແຕ່ເບິ່ງອາການນະທຸກຄົນ ເຫັນບໍ່? ໂອ້ຍ ຕາຍຕົນເນາະ ການເຈັບການເປັນທຸກຄົນເລີຍ ເພິ່ນເລີຍກໍເຈັບໄຂ້ໄດ້ປ່ວຍເນາະ. ໂອ້ຍເນາະ ອັນນີ້ຄືຕຶກຜູ້ໃຫຍ່ເດ້ທຸກຄົນ. ຕຶກຜູ້ໃຫຍ່ຈະຢູ່ປະມານນີ້ເນາະ ສ່ວນຕຶກເດັກນີ້ກໍຈະຢູ່ພຸ້ນ ຢູ່ທາງຂ້າງພຸ້ນກໍເຕັມຄືກັນ. ເມື່ອຄືນນີ້ກໍພາກັນນອນຢູ່ນີ້ເລີຍ ບ່າວບ້າງກໍນອນຢູ່ທາງນອກນີ້ເລີຍທຸກຄົນ. ໂອ້ ຍຸງ ຍຸງກິນ ຍຸງກິນຂະໜາດເລີຍທຸກຄົນ ຍຸງກໍຫຼາຍໆເນາະ. ຍຸງກໍຫຼາຍແຮງ ກະຕິດຕາມເບິ່ງນຳກັນແຫຼະທຸກຄົນເດ້. ບ່າວບ້າງກໍມານອນເຝົ້າ ມາສົ່ງແຕ່ວານນີ້ ບ່າວບ້າງກໍກັບເມືອເອົາລົດຈັກເນາະ ກັບເມືອເອົາລົດຈັກມາ ເພາະວ່າຕອນເອົາລົດໄຖມາກະເອົາລົດໄຖມາສົ່ງ ແລ້ວກະເອົາລົດຈັກມາອີກວ່າຊີ້. ອັນນີ້ກໍຈັກຈັ່ນກໍເລີ່ມຮ້ອງແລ້ວ ຈັກຈັ່ນຫຼາຍຢູ່ທຸກຄົນ. ຄົນເຈັບຄົນໄຂ້ກໍຫຼາຍ. ໄປ ດຽວໄປຫາລ້າງໜ້າລ້າງຕາ ກໍຊິໄດ້ກັບເມືອແລ້ວ. ເບິ່ງຖາມນ້າບ່າວອີກວ່າຊິໄດ້ອອກບໍ່ ຫຼືວ່າຈັ່ງໃດເນາະ. ໃນຊ່ວງສົງການນີ້ນະ ບາງຄົນກໍບໍ່ໄດ້ໄປຫຼິ້ນໄປທ່ຽວທາງໃດທຸກຄົນເດ້ ກໍຄືມາເຝົ້າຍາດພີ່ນ້ອງເຂົ້າໂຮງໝົດໂຮງໝໍແບບຊີ້ນະ. ມັນກະຄືວ່າລະ ຄວາມເຈັບຄວາມເປັນເນາະ ບໍ່ມີໃຜນັ້ນໄດ້ທຸກຄົນເດ້. ການຫຼິ້ນການກິນກໍລະມັດລະວັງເດີພີ່ນ້ອງເດີ. ຜ່ານມາເຫັນຄລິບນີ້ກໍໄດ້ເນາະ ມີສະຕິ ຫຼິ້ນປີໃໝ່ສົງການກໍໄດ້. ກໍເຫັນຂ່າວຫຼາຍໆຢູ່ ບາງບ່ອນກໍລົດຕຳກັນ ບາງບ່ອນກໍຕົກລົດຕະພຶດຕະພຶດຢູ່. ໂອ້ຍ ເປັນຕາຢ້ານ ເປັນຕາໜ້າສັງເວດນຳຫຼາຍເນາະ. ເຮົາຕິດຕາມເບິ່ງຕອນຕໍ່ໄປເນາະ. ນີ້ ເມື່ອຄືນນີ້ພາກັນນອນກັບບ່າວນົງສອງຄົນໄວ້ພີ່ນ້ອງ. ກໍມີແຕ່ທ່ານໝໍເພິ່ນຊິມາກວດມາສັກຢາໃຫ້ອີກແມ່ນບໍ່? ທ່ານໝໍຊິມາສັກຢາໃຫ້ອີກທຸກຄົນ. ສະບາຍດີຕອນເຊົ້າ. ຕອນເຊົ້າແລ້ວໄດ໋ນີ້. ເມື່ອຄືນນີ້ກໍນອນເກີຍຸງຢູ່ນີ້ແຫຼະ. ຈັກຕີນຕົກ ຕົກຢູ່ໃຫ້ຍຸງກັດ. ເອີຍ ນອນລຽງນີ້ເລີຍ. ນອນຕາມລະບຽບ ເພາະຢູ່ທາງໃນກໍຄົນໄຂ້ຫຼາຍເນາະ ຄັນຄົນໄຂ້ບໍ່ຫຼາຍກໍຊິອັນນັ້ນ ແຕ່ເຂົານອນໃນນະທຸກຄົນ. ແຕ່ກ່ອນຄົນບໍ່ຫຼາຍ. ອັນນີ້ເປັນ ຮອດສົງການທົ່ວ ເຕັມຊຸດ. ສົງການ ທາງພຸ້ນຍັງເດັກນ້ອຍເນາະ ເດັກນ້ອຍເຕັມເລີຍທຸກຄົນເອີຍ. ເມື່ອວານນີ້ຢູ່ທາງພຸ້ນ ໄດ້ຍິນແຕ່ສຽງນົກແຈວໆ ເພິ່ນໃຫ້ຍ້າຍມາພີ້. ວ່າໄງ ທາງພີ້ເປັນຕຶກຜູ້ໃຫຍ່ເນາະ. ແມ່ນ. ຕຶກຜູ້ໃຫຍ່ກັບເດັກນ້ອຍຢູ່ນຳແນ່ແຫຼະທຸກຄົນເອີຍ. ກໍເປັນໂຮງໝໍນ້ອຍຢູ່ໃນຕົວເມືອງ ບໍ່ເຖິງກັບວ່າໃຫຍ່ ກໍມີແຕ່ເບິ່ງອາການໄປອີກທຸກຄົນເອີຍ ວ່າເພິ່ນຊິໄດ້ເຮີເມີບໍ່ ຫຼືວ່າຈັ່ງໃດ. ຄັນພໍ່ເຖົ້າເພິ່ນມີຖ່າຍກໍຄືວ່າແຫຼະ ເຂົາກໍຊິໃຫ້ຢູ່ຕໍ່ອີກ. ບໍ່ ຕາມແມ່ເຖົ້າວ່າ. ເພາະວານນີ້ເພິ່ນກິນເຂົ້າຫຼາຍບໍ່ວານນີ້? ເພາະວ່າໃສ່ນ້ຳເກືອແລ້ວເຫັນກິນເຂົ້າຢູ່. ເຂົ້າໄດ້. ກໍຄືຊິໄຄໆແນ່ແຫຼະເນາະ. ແມ່ນ. ຕອນກ່ອນເພິ່ນບໍ່ໄດ້ກິນເຂົ້າຫຼາຍເດ້ທຸກຄົນ ຜູ້ເຖົ້າເຂົ້ານ້ຳກໍບໍ່ເຍີະແຫຼະ. ກໍມີແຕ່ເບິ່ງກັນນີ້ທຸກຄົນເດ້ ຄັນວ່າເພິ່ນເຮີອອກເມີແລ້ວກໍນີ້ແຫຼະ ເສື້ອສາເລັງນີ້ເມີເລີຍແຫຼະ. ສາເລັງມາເລີຍ. ເສື້ອໄທກໍ ໂອ້ ເຈັບແອວເຕີບເລີຍທຸກຄົນເອີຍ ມັນຫຼີກຄຸມໄມ່ໄດ້. ສາເລັງໄວກວ່າ. ສາເລັງໄວກວ່າ. ກະເບິ່ງປະມານ 6-7 ໂມງ ບໍ່ໄດ້ວ່າເພິ່ນຊິສັກຫືດສັກຢາ ເພິ່ນຊິໂກດເນາະ. ແມ່ນ. ເບິ່ງຕາມຕົວຈິງກ່ອນທຸກຄົນເດ້. ເພິ່ນຫົວໜ້າໃຫຍ່ເພິ່ນມາ ໄປຫາວ່າ 7-8 ໂມງແລ້ວ ທ່ານໝໍມາ ເຂົາກໍມາກວດຄົນໄຂ້. ມາກວດອາການເປັນຈັ່ງໃດ ໂອເຄໄໝ? ຄັນໂອເຄ ເຮົາກໍບອກເຂົາ. ມີເມື່ອຍບໍ່ເນາະ? ເຂົາຈັ່ງເຮີອອກເລີຍທຸກຄົນ ຄັນຮູ້ສຶກວ່າເມື່ອຍໆ ກໍເຂົາມີອອກເນາະ. ແມ່ນ. ຢ້ານອອກ ສ່ວນຫຼາຍເວດນີ້ຄິດວ່າໜ້າຈະໄດ້ອອກໄວ ມັນບໍ່ຄືພວກເປັນໄຂ້ເປັນອັນນີ້ນະ. ຕົວນີ້ມັນຊິຊຶມເນາະ. ໄຂ້ເລືອດອອກ ແມ່ນ. ເຂົາເຈົ້າຕ້ອງເບິ່ງອາການເປັນແບບດີອີ່ຫຼີ ພວກໄຂ້ ເພາະຢ້ານມັນຍັງມີເຊື້ອ. ແຕ່ພໍ່ເຖົ້ານີ້ເປັນລັກສະນະແບບເປັນກະເພາະເນາະ ເຂົາກໍວາງຢາໃຫ້ກິນທຸກຄົນເລີຍ ເອົາຢານ້ຳ ແລ້ວກໍຢາເມັດພ້ອມ. ຄືນນີ້ກໍຫຼັບແດ່ ຕື່ນແດ່. ນອນຢູ່ນີ້ ໄປນອນຢູ່ພຸ້ນເຢັນ. ລົມພັດ ຄືວ່ານ້ອຍໆ ນີ້ກໍຍັງເກັບຄວາມອຸ່ນໄວ້. ເດິກໆ ມາບັດຮ້ອນ. ເຈັບຫຼັງເດີບັດເດິກໆ. ໄປນອນຢູ່. ໄວລຸ້ນມາທ່ຽງຄືນມາຄືນນີ້. ຈັກຄົນ? ໂອ້ຍ 16 ຄົນ. ເຂົ້າມາເພິ່ນ ຈັກມາຫຍັງ ເຮົາມີຮູ້ເມີເລີຍເດ້ ຜູ້ຊາຍ ຜູ້ຍິງເບິດ. ຍ່າງມາຈ້າຈ້າ ໝໍເຂົາບອກຍ່າງມາຄ່ອຍໆ ແດ່ແບບນັ້ນ. ເຮົາເມີຢູ່ ແຕ່ວ່າເຮົາກໍຢືນຫຼັບໆ ຕື່ນໆ. ໝໍເພິ່ນໃຫ້ຍ່າງຄ່ອຍໆ ເກງໃຈຄົນນອນ. ສົງໄສໄວລຸ້ນປາຕີ້ຍາມສົງການເນາະ ເກີດອຸບັດຕິເຫດແດ່ຈັກແຫຼະ. ດີຢູ່ໝໍຫາຍແທ້. ເອົາຢູ່ ຍ່າງມີແຕ່ສຽງມາເນາະ. ຖູເກີບສົດສີດສົດສີດ ເຈັບຢູ່ຜູ້ດຽວ. ຍ່າງມາຢູ່ເປັນ ເປັນຝູງ ເປັນຄະນະ. ອີກມື້ໜຶ່ງຕີ 2 ມາ. ບໍ່ແກະ ບໍ່ໃສ່ເສື້ອຫຍັງເລີຍສອງຄົນ. ເມື່ອຍຍ່າງຜ່ານນີ້ ຢ່ານອນແນ່ນີ້ກໍໄດ້ ຍັງວ່າເຮົານອນມັນມີເຕັມຄັກເນາະ ນອນຫຼັບໆ ຕື່ນໆ ແນ່ທຸກຄົນເອີຍ. ອ້າວ ຢູ່ພີ້ແຫຼະ. ຂີ່ມາພີ້. ຄືຊິແບບມາຊື້ຢົມຊື້ຢາເນາະ. ເພິ່ນເປີດຕະຫຼອດເດ້ທຸກຄົນ ແບບມາເອີ້ນຍາມເດິກຍາມອັນນີ້ເພິ່ນກໍລຸກ ຖືວ່າ ເຮົາເອີ້ນເອົາ. ແພດໝໍນີ້ມີໄດ້ພັກບໍ່? ເປັນເວນ. ໂອ້ ຍາມສົງການເພິ່ນ ພີ່ນ້ອງເພິ່ນກະປ່ຽນກັນເນາະ. ຄົນສົງການກໍຄິດວ່າໜ້າຈະມີເປັນເວນຕະຫຼອດ. ປ່ຽນກັນໄປເລື້ອຍໆ ເນາະ ເຂົ້າກະ ສ່ຳກັບອັນໂຮງງານຢູ່ເດ້. ອັນນັ້ນກໍໂຮງງານ ໂຮງງານຮັກສາຄົນ. ນີ້ຄືຜູ້ບາດເຈັບມາແນວນີ້ເດ້ນີ້ເນາະ ບໍ່ໄດ້ຢູ່ແລ້ວ ທ່ານໝໍເປັນຫ່ວງເບິ່ງແຍງ. 7-8 ໂມງເຂົາກໍປ່ຽນກະ ປ່ຽນກະກັນເຮົາອີກເນາະ ຈົນຮອດແຈ້ງໄປເລີຍນີ້. ເດີທຸກຄົນເດີ ກໍມີແຕ່ເບິ່ງນີ້ແຫຼະ ພໍ່ເຖົ້າເພິ່ນກໍຄືຊື່ນໆຂຶ້ນມາແດ່ແລ້ວ. ໃຫ້ກາມື້ວານ ໂອ້ ມື້ວານເອົາໃສ່ລົດໄຖມາກໍ ເພິ່ນກໍເມື່ອຍເນາະ ໜ້າຊີດແລ້ວ ມາພັດປະສົບກັບຂຸມອີກ ໂອ້ຍ ຈັກຊິພາລີ້ຂຸມແບບໃດ. ຂຸມກໍຫຼາຍຢູ່ ທາງດິນແດງເນາະ ເຂດຊົນນະບົດເຮົາ. ຄັນເມີນີ້ກໍຊິໄຄຢູ່ທຸກຄົນເດ້ ກໍເບິ່ງອາການໄປກ່ອນ ວ່າຊິໄດ້ເມີບໍ່ ຫຼືວ່າແນວໃດ. ມື້ນີ້ກໍສົງການນີ້ກໍວັນທີ 15 ແລ້ວເດ້ທຸກຄົນ. ອັນແລກເຮົາໄປຍັງບໍ່ໄດ້ໄປ ເຮົາໄປໄດ້ຮອດເຊີຢູ່ເນາະ ວັດຍັງບໍ່ທັນເຂົ້າ ພະເຈົ້າຍັງທັນນົບ ສົງພະກໍຍັງບໍ່ທັນໄດ້ສົງ ຫົດສົງພໍ່ເຖົ້າກໍຍັງບໍ່ທັນໄດ້ຫົດຊ້ຳທຸກຄົນເດ້. ແລ້ວວ່າເພິ່ນແຫຼະ ອັນນີ້ເນາະ ເພິ່ນອອກໄປຍັງຫົດສົງ ຫົດສົງ ໄປ ກໍພໍດີມື້ເອົາພະລົງແລ້ວເນາະ ວັນທີ 14 ວັນທີ 14 ເລີຍ 13 14 ທຸກຄົນເອີຍ ແຫ່ສັງຂານ ຢູ່ໃນຕົວເມືອງເພິ່ນແຫ່ເລີຍເນາະ. ໂອ້ ຕາ ຄືຊິເປັນຕາມ່ວນ ຄົນຫຼາຍເລີຍ ເຫັນແຕ່ເກົ່າເນາະ. ອ້າວ ມີແຕ່ລໍເບິ່ງອາການເດີທຸກຄົນເດີ ຕອນທີ່ວ່າໄດ້ອອກບໍ່ ຫຼືບໍ່ໄດ້ອອກ ຊິຖ່າຍໃຫ້ເບິ່ງອີກເທື່ອໜຶ່ງເດີໂຕນີ້. ທຸກຄົນ ກໍຄືຕອນນີ້ກໍຊິໄດ້ອອກຈາກໂຮງພະຍາບານເນາະ ກໍຄືຊິໄດ້ກັບບ້ານແລ້ວ ໄດ້ກັບບ້ານກັບຊ່ອງແລ້ວເດີພີ່ນ້ອງເດີ. ເພິ່ນກຳລັງຊິມາກວດມາຫຍັງນັ້ນແຫຼະເນາະ ແຕ່ກະໜ້າຈະໄດ້ກັບຄືວ່ານັ້ນແຫຼະທຸກຄົນ. ໂຕນີ້ເລີຍກໍໄດ້ ຕັນຮົ່ມມາ ຈະວ່າໂຮງໝໍແດດ ລາວອັນນັ້ນມື້ວານນີ້ບໍ່ ລາວກັບມາເອົາອີກບໍ່? ວານນີ້ຄັນເອົາສະເຫຼັ້ງມາກໍຍັງໄວກວ່າ ເອົາລົດໄຖຊະຕິ. ເອົາ ກຳລັງເຮັດຢູ່ເຮັດກິນເດີນີ້ເດີ. ບັນຍາກາດນີ້ກໍຄືນ້ອງໆເພິ່ນປາປີ້ງປາ ອັນນີ້ປາປີ້ງ ອັນນີ້ປາຍັງບໍ່ທັນປີ້ງ ອັນນີ້ປາເປັນໂຕໂລດ. ຟັງເລີຍ ກິນກັບ ຕານ້ອຍເສີບ ໄປໝົດລະ ແມ່ຜັກກະໂດນກັບຜັກຕິວເນາະ. ຈອງເອົາບໍ່? ຈອງເອົາ ໄປຈອງເອົາໄດ້ ຕິໂທ ປາໂຕໃຫຍ່ເນາະ. ອີ່ຫຼີ ເດ້ເລັກ ເລັກໃນຄລິບ ຕິໂທ ມີແຕ່ປາໂຕໃຫຍ່ເດ້ພີ່ນ້ອງເອີຍ ປາສົດໆຈາກໜອງເລີຍ. ໄດ້ກິນບໍ່ໄດ້ເປັນນະ ຂ້ອຍໄດ້ ເອົາມັນເກັບຜັກເລີຍເດີລອຍ ຜັກເສີມກໍໄດ້ ວ່າບໍ່ເຮີເອົາມັນເກັບຜັກ ເຮັດຫຍັງຜັກເສີມ? ເອົາ ດຽວວ່ານີ້ເອົາມາເສີມ ໃຫ້ໝົດແລ້ວເດ້ ເສີມໄປແລ້ວ ຍັງໄດ້ແຕ່ຜັກຕິວກັບຜັກ ຜັກຕິວກັບຜັກກະໂດນີ້ ເອົາເສື້ອຈອກນຳກ່ອນ ໄມ່ໄດ້ເອົາມາຊ້ຳ ກ່ຽວຜັກເສີມນຳບໍ່ປານ ຕົວເລີຍຕົວເອີບນີ້ ແລ້ວເຂົາໄປປີ້ງເອງ ໄມ້ລະຄີບມານີ້ ຈັບເອົາເລີຍນະ ຄີບ ອັນນັ້ນເຂົາໄປຄີບຂີ້ເຖົ້າ. ເປັນຕາແຊບອີ່ຫຼີເນາະ ກ້ອຍປາ ຊິມ ຊິມ ແມ່ນ ເອງຈະໃຫ້ຊິມໂລດ. ຕິໂທ ແຈ່ວ ໄດ້ບໍ່ໄດ້ ມັນມີຕົກຂອງປ້ອງເລີຍບໍ່? ອີແມ່ກໍກິນນຳເພິ່ນພຸ້ນລະຫວາ? ດຽວເອົາເຫຼັກຄີບ ຄີບເອົາ ຈັບແລ້ວນະ ເຫຼັກຄີບກໍຢູ່ເທິງພີ້ ເອົາ ມັນແມ່ນເຫຼັກຄີບຫວາແມ່? ໂອ້ຍ ສ່ຳນັ້ນກໍບໍ່ໄດ້ເອົາໄປຊິໝໍ້ ຄືໄດ້ເອົາຕອນນັ້ນ ຫ້າມກໍກິນບໍ່ປານີ້ນະ? ກິນເລີຍເດ້ ບໍ່ໄດ້ຊິປີ້ງກິນໃໝ່ດອກ ຍັງຫຼາຍຢູ່. ກໍເອົາມາແຊງມາອີກ ກໍຄືມື້ນີ້ກໍບ່າວບ້າງກໍມານອນນີ້ເດີທຸກຄົນເດີ ເປັນຊ່ວງແລງເນາະ ກໍຄືມາແລ້ວກໍຖືຜ້າຫົ່ມຖືອີ່ຫຍັງມາເນາະ ກໍຄືມື້ນີ້ກໍມານອນຄືເກົ່າ ແລ້ວແບບລາວກິນເຂົ້າແລ້ວແບບມັນເຈັບຫັ້ນນະທຸກຄົນ ກິນເຂົ້າແລ້ວກິນ ກິນເຂົ້າແລ້ວ ແລ້ວມັນບໍ່ຍ່ອຍລົງເນາະ ກໍຄືໃນຕອນທີ່ບໍ່ກິນເຂົ້າມັນກໍປົກກະຕິ ແຕ່ວ່າກິນເຂົ້າແລ້ວມັນບໍ່ຍ່ອຍເລີຍທຸກຄົນ. ບໍ່ຮູ້ຈັກແນວຊິວ່າເນາະ ຫຼັງຈາກທີ່ເພິ່ນບໍ່ຍ່ອຍຄືນັ້ນກະ ຄືຖາມອາການທີ່ເພິ່ນອັນນັ້ນເນາະ ເພິ່ນກວດນະ ກໍຄືແບບເພິ່ນຊິວ່າແນວໃດກໍທຸກຄົນເອີຍເນາະ ກະມີແຕ່ເບິ່ງອາການນີ້ແຫຼະ ມື້ແລງກະນອນນີ້ ນອນໂຮງໝໍອີກເນາະ ກະເບິ່ງ ຖ້າເບິ່ງອາການພໍ່ເຖົ້າອີກແລ້ວທຸກຄົນເອີຍເນາະ ກະລໍຕິດຕາມເບິ່ງວ່າພໍ່ເຖົ້າຊິໄຄແດ່ບໍ່ ຫຼືວ່າຈັ່ງໃດເນາະ ແຕ່ເຮົາຜູ້ເປັນລູກຫຼານນີ້ກະເປັນຫ່ວງແຫຼະເນາະ ໃນຊ່ວງສົງການນີ້ກະມີມ່ວນໃຈຢ່າງໜຶ່ງກໍຄືພໍ່ເຖົ້າເພິ່ນເຂົ້າໂຮງໝໍແບບຊີ້ນະທຸກຄົນ ເພິ່ນເຂົ້າໂຮງໝໍຈັ່ງຊີ້ກະຍາກເນາະ ຍາກເປັນຫ່ວງເພິ່ນນັ້ນແຫຼະເນາະ ບໍ່ແມ່ນວ່າຍາກການເດີນທາງອີ່ຫຍັງດອກເນາະ ເດີນທາງໄປມາມັນກໍໄດ້ປົກກະຕິແຫຼະທຸກຄົນ ແຕ່ວ່າມັນຍາກແບບເປັນຫ່ວງເພິ່ນເນາະ ເຖົ້າແກ່ແລ້ວກໍພະຍາດພະເຍົາກໍມາທຸກຄົນເອີຍເນາະ. ເປັນຈັ່ງໃດກໍລໍຕິດຕາມເບິ່ງນຳກັນທຸກຄົນເນາະ ມີແຕ່ມື້ອື່ນພຸ້ນແຫຼະ ມື້ນີ້ກໍຄືຊິ ບ່າວຫວ່າງຊິຈົບຄລິບນີ້ໄວ້ເນາະ ຄລິບນີ້ຈະລົງຊ້າແດ່ເດີທຸກຄົນເດີ ກະຂໍໂທດຂໍອະໄພພີ່ໆທຸກຄົນເນາະ ກະບ່າວຫວ່າງຈະຈົບໄວ້ພຽງສ່ຳນີ້ທຸກຄົນ ຂອບພະຄຸນ FC ເດີພີ່ນ້ອງເດີ ມືໜຶ່ງຈັບໂທລະສັບເນາະ ຂໍໂທດຫຼາຍໆ ບ່າວຫວ່າງກະບໍ່ໄດ້ຖືຂາຕັ້ງໂທລະສັບມາເນາະ ກະມີແຕ່ວ່າບ່າວຫວ່າງກະນອນພີ້ເນາະ ມາກັບບ່າວນົງຫັ້ນແຫຼະ ຜູ້ບ່າວນົງຢູ່ພຸ້ນເນາະ ກະຄືຊິໄດ້ນອນເຝົ້າພໍ່ເຖົ້າເນາະ ກະມີແຕ່ລໍຕິດຕາມເບິ່ງຕອນຕໍ່ໄປເດີທຸກຄົນເດີເນາະ.